ນະຄອນຫຼວງວຽງຈັນ ສຳເລັດການຄັດເລືອກຕົວແທນນັກຮຽນເກັ່ງລະດັບຊາດ. ພິທີສະຫຼຸບການສອບເສັງແຂ່ງຂັນນັກຮຽນເກັ່ງຊັ້ນ ປ.5 ມ.4 ແລະ ມ.7 ລະດັບນະຄອນຫຼວງວຽງຈັນ ປະຈຳສົກຮຽນ 2024-2025 ໄດ້ຈັດຂຶ້ນໃນວັນທີ 28 ມີນາ 2025 ທີ່ສະໂມສອນໂຮງຮຽນມັດທະຍົມສຶກສາສົມບູນນາຊາຍທອງ ນະຄອນຫຼວງວຽງຈັນ. ໃຫ້ກຽດເປັນປະທານໂດຍທ່ານນາງ ລຳພອຍ ສີອັກຂະຈັນ ກຳມະການປະຈຳພັກ, ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີຫົວໜ້າ, ຮອງຫົວໜ້າພະແນກ, ຮອງເຈົ້າເມືອງ, ຄະນະອຳນວຍການໂຮງຮຽນ ພ້ອມດ້ວຍພະນັກງານຄູອາຈານ, ນັກຮຽນ ແລະ ຜູ້ປົກຄອງນັກຮຽນເຂົ້າຮ່ວມສະແດງຄວາມຍິນດີ. ໃນພິທີ, ທ່ານ ສົມພອນ ສອນດາລາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ຂຶ້ນລາຍງານການກະກຽມການສອບເສັງແຂ່ງຂັນນັກຮຽນເກັ່ງລະດັບນະຄອນຫຼວງວຽງຈັນ ໃຫ້ຮູ້ວ່າ ທົ່ວນະຄອນຫຼວງວຽງຈັນມີຈຳນວນໂຮງຮຽນປະຖົມທັງໝົດ 542 ແຫ່ງ, ໂຮງຮຽນທີ່ມີ ປ.5 ທັງໝົດ 518 ແຫ່ງ ແລະ ມີນັກຮຽນຂັ້ນ ປ.5 ທັງໝົດ 15,968 ຄົນ, ຍິງ 7,699 ຄົນ, ຈຳນວນໂຮງຮຽນມັດທະຍົມທັງໝົດ 205 ແຫ່ງ, ຈຳນວນໂຮງຮຽນທີ່ມີຊັ້ນ ມ.4 ທັງໝົດ 179 ແຫ່ງ, ມັດທະຍົມຕອນຕົ້ນ ແລະ ມັດທະຍົມສຶກສາສົມບູນ ແລະ ມີນັກຮຽນ ມ.4 ທັງໝົດ 12,542 ຄົນ, ຍິງ 6,211 ຄົນ, ຈຳນວນໂຮງຮຽນທີ່ມີຊັ້ນ ມ.7 ມີທັງໝົດ 118 ແຫ່ງ, ໃນນັ້ນມີມັດທະຍົມຕອນປາຍ ແລະ ມັດທະຍົມສຶກສາສົມບູນ ແລະ ມີນັກຮຽນຊັ້ນ ມ.7 ທັງໝົດ 9,234 ເປັນຍິງ 4,783 ຄົນ. ສຳລັບວິຊາແຂ່ງຂັນສອບເສັງຊັ້ນ ປ.5 ມີວິຊາຄະນິດສາດ, ພາສາລາວ, ວິທະຍາສາດ ແລະ ສິ່ງແວດລ້ອມ. ສຳລັບຂັ້ນ ມ.4 ແລະ ມ.7 ມີຄະນິດສາດ, ພາສາລາວວັນນະຄະດີ, ຟີຊິກສາດ, ເຄມີສາດ, ເຊິ່ງການແຂ່ງຂັນແບ່ງເປັນສາມຂັ້ນຕອນຄື ແຂ່ງຂັນລະດັບໂຮງຮຽນ, ລະດັບເມືອງ ແລະ ລະດັບນະຄອນຫຼວງວຽງຈັນ. ພາຍຫຼັງສຳເລັດການຈັດການແຂ່ງຂັນສອບເສັງຄັ້ງນີ້ແລ້ວ, ກໍຈະໄດ້ຄັດເລືອກເອົານັກຮຽນເກັ່ງອັນດັບທີ 1 ຂອງແຕ່ລະວິຊາ ແລະ ແຕ່ລະຊັ້ນຮຽນ, ເຊິ່ງຊັ້ນ ມ.4 ແລະ ມ.7 ເພື່ອເຂົ້າສອບເສັງນັກຮຽນເກັ່ງລະດັບຊາດ, ເຊິ່ງຈະໄດ້ຈັດການສອບເສັງໃນລະຫວ່າງເດືອນເມສາ ປີ 2025 ທີ່ຈະມາເຖິງນີ້. ສະເພາະໃນສົກຮຽນ 2024-2025 ນະຄອນຫຼວງວຽງຈັນມີນັກຮຽນເກັ່ງສອບເສັງໄດ້ອັນດັບທີ 1 ຈຳນວນ 11 ຄົນ, ໃນນີ້ ປ.5 ມີສາມຄົນ, ເປັນຍິງສອງຄົນ, ມ.4 ມີສີ່ຄົນ, ເປັນຍິງສອງຄົນ, ຊັ້ນ ມ.7 ມີສີ່ຄົນ, ຍິງໜຶ່ງຄົນ. ສ່ວນອັນດັບທີ 2 ມີຈຳນວນ 11 ຄົນ, ໃນນີ້ ປ.5 ມີສາມຄົນ, ເປັນຍິງທັງໝົດ, ຊັ້ນ ມ.4 ມີສີ່ຄົນ, ເປັນຍິງສາມຄົນ, ມ.7 ມີສີ່ຄົນ, ເປັນຍິງໜຶ່ງຄົນ ແລະ ອັນດັບທີ 3 ມີຈຳນວນ 11 ຄົນ, ໃນນີ້ ປ.5 ມີສາມຄົນ, ເປັນຍິງທັງໝົດ, ມ.4 ມີສີ່ຄົນ, ເປັນຍິງສອງຄົນ, ມ.7 ມີສີ່ຄົນ, ເປັນຍິງໜຶ່ງຄົນ. ແລະ ໃນຕອນທ້າຍຂອງພິທີ ຍັງໄດ້ມອບໃບຍ້ອງຍໍ ແລະ ລາງວັນ ໃຫ້ນັກຮຽນເກັ່ງສອບເສັງໄດ້ອັນດັບທີ 1 ແລະ ທີ 2, ພ້ອມທັງມອບໃບຍ້ອງຍໍໃຫ້ນັກຮຽນເກັ່ງສອບເສັງໄດ້ອັນດັບທີ 3 ແລະ ມອບລາງວັນຊົມເຊີຍກັບນັກຮຽນເກັ່ງ. ໃນໂອກາດດຽວກັນນີ້ ຍັງໄດ້ມອບໃບຍ້ອງຍໍໃຫ້ໂຮງຮຽນ, ຄູອາຈານທີ່ສ້າງນັກຮຽນເກັ່ງ ແລະ ມອບໃບຊົມເຊີຍໃຫ້ກັບໂຮງຮຽນ, ຄູອາຈານທີ່ສ້າງນັກຮຽນເກັ່ງຕື່ມອີກ.